ເມືອງປະທຸມພອນຈັດກອງປະຊຸມຄະນະກຳມະການເພື່ອສຸຂະພາບແມ່ ແລະ ເດັກ ປຶກສາຫາລືກ່ຽວກັບການຈັດຕັ້ງປະຕິບັດວັກຊີນ HPV ແລະ ວັກຊີນຕະລຸມບອນ. ວັນທີ 4 ພະຈິກ ປີ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນໃຫຍ່ເມືອງປະທຸມພອນ ໄດ້ຈັດກອງປະຊຸມຄະນະກຳມະການເພື່ອສຸຂະພາບແມ່ ແລະ ເດັກ ຄມດ ເພື່ອປຶກສາຫາລື ແລະ ກຳນົດແນວທາງໃນການຈັດຕັ້ງປະຕິບັດໃຫ້ວັກຊີນປ້ອງກັນພະຍາດມະເຮັງປາກມົດລູກໃນເດັກຍິງ HPV ແລະ ການໃຫ້ວັກຊີນຕະລຸມບອນ. ໂດຍການໃຫ້ກຽດເປັນປະທານຂອງທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ, ທ່ານ ດລ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ຜູ້ຊີ້ນຳຫ້ອງການສາທາລະນະສຸກເມືອງປະທຸມພອນ, ທ່ານ ລລ ຈັນມີນາ ອຸທິກອນ ຫົວໜ້າຂະແໜງອະນາໄມ ແລະ ສົ່ງເສີມສຸຂະພາບ ພະແນກສາທາລະນະສຸກແຂວງຈຳປາສັກ, ມີບັນດາຫົວໜ້າຫ້ອງການ, ຮອງຫ້ອງການ, ເລຂາຄະນະພັກຮາກຖານ, ປະທານກຸ່ມສຶກສາ, ຫົວໜ້າສຸກສາລາ ແລະ ໜ່ວຍງານທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມ, ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ, ໂດຍໄດ້ເນັ້ນໃຫ້ຄວາມສຳຄັນຂອງການສົ່ງເສີມສຸຂະພາບແມ່ ແລະ ເດັກ ເປັນພື້ນຖານສຳຄັນໃນການພັດທະນາຄົນ ແລະ ຊຸມຊົນ, ພ້ອມທັງໄດ້ໃຫ້ບັນດາພາກສ່ວນທີ່ກ່ຽວຂ້ອງຮ່ວມມືຢ່າງໃກ້ຊິດ ເພື່ອໃຫ້ການປະຕິບັດແຜນງານວັກຊີນບັນລຸຜົນຕາມຄາດໝາຍທີ່ວາງໄວ້. ໂອກາດດັ່ງກ່າວ, ທ່ານນາງ ພອນພັກ ໄຊຍະວົງ ຫົວໜ້າໜ່ວຍງານອະນາໄມສົ່ງເສີມສຸຂະພາບ, ການກັນ ແລະ ຄວບຄຸມພະຍາດຕິດຕໍ່ ຫ້ອງການສາທາລະນະສຸກເມືອງ ກໍໄດ້ຂຶ້ນລາຍງານສະພາບການດຳເນີນງານວຽກງານ ແລະ ແຜນການສູ້ຊົນໃຫ້ວັກຊີນ HPV ແລະ ວັກຊີນຕະລຸມບອນຢ່າງລະອຽດ. ພ້ອມດຽວກັນນັ້ນກໍໄດ້ແຈກຢາຍແບບຟອມເກັບກຳເປົ້າໝາຍໃຫ້ບັນດາຄູ ແລະ ຜູ້ຮັບຜິດຊອບໃນໂຮງຮຽນຕ່າງໆ ເພື່ອຊ່ວຍໃນການກວດກາຜົນການສັກວັກຊີນໃຫ້ເດັກຍິງຊັ້ນອາຍຸເປົ້າໝາຍ. ຈາກນັ້ນ ທ່ານ ລລ ຈັນສະໝອນ ທະນະບົວສີ ຮອງຫົວໜ້າພະແນກສາທາລະນະສຸກແຂວງຈຳປາສັກ, ຜູ້ຊີ້ນຳຫ້ອງການສາທາລະນະສຸກເມືອງປະທຸມພອນ ກໍໄດ້ໃຫ້ຄຳເຫັນ ແລະ ແນະນຳທິດທາງໃນການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີປະສິດທິຜົນ, ພ້ອມທັງຊົມເຊີຍຕໍ່ການເຮັດວຽກຂອງພາກສ່ວນທີ່ກ່ຽວຂ້ອງພາຍໃນເມືອງ. ຕອນທ້າຍ, ທ່ານນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມ ກໍໄດ້ກ່າວປິດກອງປະຊຸມຢ່າງເປັນທາງການ, ໂດຍໄດ້ເນັ້ນໃຫ້ທຸກພາກສ່ວນຮ່ວມມືກັນຢ່າງໃກ້ຊິດ ເພື່ອໃຫ້ການດຳເນີນງານສຳເລັດຕາມເປົ້າໝາຍ ແລະ ປະຊາຊົນໃນເຂດເມືອງປະທຸມພອນໄດ້ຮັບຜົນປະໂຫຍດຢ່າງແທ້ຈິງ.